ພົບຄະນະບໍລິຫານງານພັກເມືອງເປີດກວ້າງຄັ້ງທີ 6 ສະໄໝທີ 10 ຂອງເມືອງເຊໂປນ ແຂວງສະຫວັນນະເຂດ. ຕອນເຊົ້າວັນທີ 5 ມິຖຸນາ ຢູ່ທີ່ສະໂມສອນຫ້ອງວ່າການເມືອງເຊໂປນ ແຂວງສະຫວັນນະເຂດ ໄດ້ຈັດກອງປະຊຸມດຳເນີນຊີວິດການເມືອງ ປັບປຸງປົວແປງພັກທົ່ວອົງຄະນະພັກເມືອງ ໄດ້ຈັດຂຶ້ນຢ່າງເປັນທາງການ ໂດຍການໃຫ້ກຽດເປັນປະທານຂອງສະຫາຍ ບຸນດາໄລ ເຄນນະວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ເຈົ້າເມືອງເມືອງເຊໂປນ, ສະຫາຍ ຄຳພູນ ຕູໄພທູນ ຄະນະປະຈຳພັກແຂວງ, ຮອງເຈົ້າແຂວງແຂວງສະຫວັນນະເຂດ, ມີບັນດາສະຫາຍໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ຄະນະພັກຮາກຖານ, ເລຂາໜ່ວຍພັກ, ຈຸດສຸມກຸ່ມບ້ານ, ຜູ້ຊີ້ນຳບ້ານໃຫຍ່, ຫົວໜ້າ, ຮອງຫົວໜ້າຫ້ອງການ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ100 ກວ່າສະຫາຍ. ໃນພິທີ, ສະຫາຍ ບຸນດາໄລ ເຄນນະວົງ ກໍໄດ້ໃຫ້ກຽດຂຶ້ນກ່າວເປີດກອງປະຊຸມ ແລະ ໃຫ້ກຽດເຜີຍແຜ່ເອກະສານ ແລະ ເອກະສານທີ່ນຳມາເຜີຍແຜ່ ມີເອກະສານຄຳສັ່ງເລກທີ 01/ກມສພ ລົງວັນທີ 1 ເດືອນ 2 2017 ວ່າດ້ວຍການດຳເນີນຊີວິດການເມືອງ ປັບປຸງປົວແປງທົ່ວພັກ, ເອກະສານເດັດດ່ຽວ ປັບປຸງປົວແປງພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ. ຫຼັງຈາກນັ້ນ, ສະຫາຍ ວົງໄຊ ໄຊຍະຈັກ ຮອງເລຂາພັກເມືອງ, ຮອງເຈົ້າເມືອງເມືອງເຊໂປນ ກໍໄດ້ໃຫ້ກຽດຂຶ້ນຜ່ານບົດສະຫຼຸບຕີລາຄາສະພາບການພັດທະນາເສດຖະກິດສັງຄົມຂອງເມືອງປະຈຳປີ 2016 ແລະ ແຜນທິດທາງແຜນການພັດທະນາເສດຖະກິດສັງຄົມປະຈຳປີ 2017. ເມືອງເຊໂປນເປັນເມືອງພູດອຍ ແລະ ນອນໃນເມືອງສາມສ້າງຂອງແຂວງສະຫວັນນະເຂດ. ທົ່ວເມືອງມີ88 ບ້ານ, 14 ບ້ານໃຫຍ່, ສີ່ກຸ່ມບ້ານ, ຫົກຈຸດສຸມ, ໃນນັ້ນ ສາມຈຸດສຸມຂອງແຂວງ ແລະ ສາມຈຸດສຸມຂອງເມືອງ, ມີພົນລະເມືອງ55,501 ຄົນ, ຍິງ27,781, ບ້ານທຸກຍາກ39 ບ້ານ, ມີສີ່ເຜົ່າຄື ເຜົ່າຜູ້ໄທ, ລາວ, ຕີ ແລະ ມັງກອງ ກວມ69%. ຜ່ານມາຄະນະພັກເມືອງເຊໂປນ ໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງສູນກາງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງສະຫວັນນະເຂດ ແລະ ກອງປະຊຸມໃຫຍ່ອົງຄະນະພັກເມືອງເຊໂປນຄັ້ງທີ 10 ເຮັດໃຫ້ການພັດທະນາດ້ານຕ່າງໆ ມີການເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໃນກອງປະຊຸມຍັງໄດ້ແນະນຳວິທີຂຽນຄຳຕຳໜິສົ່ງຂ່າວປິດລັບ ແລະ ທາບທາມລົງຄະແນນສຽງຄວາມເຊື່ອໝັ້ນໄວ້ວາງໃຈຕໍ່ຄະນະບໍລິຫານງານພັກເມືອງ ແລະ ຫົວໜ້າຫ້ອງການ ແລະ ທຽບເທົ່າຂອງເມືອງ. ກອງປະຊຸມຄັ້ງນີ້ຍັງໄດ້ເຈາະຈີ້ມບັນຫາຕ່າງໆ ໃນເຄິ່ງສະໄໝຂອງອົງຄະນະພັກເມືອງເຊໂປນ ເພື່ອຊອກໃຫ້ເຫັນຈຸດດີ, ຈຸດອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ຂອງແຕ່ລະວຽກງານ ເພື່ອຈະໄດ້ນຳໄປປັບປຸງແກ້ໄຂໃນຕໍ່ໜ້າໃຫ້ໄດ້ຮັບໝາກຜົນຢ່າງຈົບງາມ. ນອກນັ້ນ, ກອງປະຊຸມຍັງໄດ້ວາງທິດທາງແຜນການໃນການຊີ້ນຳນຳພາໃນແຕ່ລະວຽກງານໃນຕໍ່ໜ້າອີກດ້ວຍ, ເຊິ່ງກອງປະຊຸມດັ່ງກ່າວແມ່ນຈະໄດ້ດຳເນີນມາແຕ່ວັນທີ 5 ຫາວັນທີ 11 ມິຖຸນາ ກຳນົດ 7 ວັນຈຶ່ງສຳເລັດຮອດ.